ສະບາຍດີເດີພີ່ນ້ອງ, ມື້ນີ້ອັບເດດອາການອີ່ພໍ່ເປັນມື້ທີຫ້າເນາະ, ທີຫ້າແມ່ນ? ທີຫ້າ ທີຫົກແລ້ວ. ເປັນມື້ທີຫ້າທີ່ເຮົາມາຢູ່ໂຮງພະຍາບານເນາະພີ່ນ້ອງ. ອາການເພິ່ນດີຂຶ້ນເທື່ອລະກ້າວເທື່ອລະກ້າວເດ້. ໂອ້ ໄໝ ຢູ່ເບິ່ງເຮີເລີຍ. ຢູ່ເຮືອນກໍຕອນນັ້ນຍັງບໍ່ຂຶ້ນ. ໄດ້ກິນໜຶ່ງແລ້ວ ໂຕທີສອງນັ້ນນະ. ຫາຍໃຈເຂົ້າ ຫາຍໃຈອອກເລິກໆ ແລ້ວກໍຫາຍໃຈເຂົ້າແຮງ. ໂອ້ ເນາະ ຫົດລົງເລີຍ ຫົດວີດເລີຍ. ອຶບ ອຶບ ອຶບ. ດຽວຂະຫຍັບໄປຕິ. ເມື່ອຍລະພັກກ່ອນພໍ. ຢ່າຝືນ ຢ່າຫັກໂຫມ. ໝໍເພິ່ນໃຫ້ເຮັດທຸກໆ 1 ຊົ່ວໂມງ, ຊົ່ວໂມງລະ 10 ລູກຂຶ້ນ 10 ເທື່ອກໍໄດ້ລະ. ເມື່ອຍກໍພັກກ່ອນ, ຫັກໂຫມບໍ່ດີ. ໂອ້ ພັກຜ່ອນກ່ອນພໍ່ ເປັນຊິເມື່ອຍເດ້ ເມື່ອຍ ເມື່ອຍ. ມື້ນີ້ຢູ່ເຮືອນເລີຍບັດນີ້ ພັກຜ່ອນກ່ອນ. ນີ້ມື້ໜຶ່ງ ເອົາໄກ່ໄປກັບໝໍ ຊິວ່າເຮົາບໍ່ດູດ. ໝໍໃຫ້ຝຶກອັນທ່າຫາຍໃຈ, ຫາຍໃຈເຂົ້າເລິກໆ, ຫາຍໃຈອອກຍາວໆ, ຫາຍໃຈເຂົ້າຍາວໆ ແບບເຮັດໃຫ້ປອດມັນເບັ່ງ, ເຮັດໃຫ້ປອດແບບເບັ່ງ, ແບບເບັ່ງໃຫ້ມັນຖືກຈັງຫວະ, ຝຶກບໍລິຫານປອດ. ທ່ານນະ ທ່ານໝໍວ່າ ຄັນຜູ້ປອດດີກໍຄືອັນໝູນນະ ອັນ 1,200 ອັນນີ້ນີ້ ໂຕນີ້ ໂຕດຳນະ ໂຕນີ້ຄົນປົກກະຕິບາງຄົນຍັງດູດບໍ່ຂຶ້ນ ເພາະວ່າມັນຕ້ອງໄດ້ໃຊ້ລົມຫຼາຍເນາະ, ແຕ່ວ່າໂຕນີ້ຫັ້ນໜ້າຈະຂຶ້ນຄົນປົກກະຕິຫັ້ນນະ. ໂຕນີ້ຫັ້ນພວກທີ່ອັນປອດດີໆ ຫາຍໃຈແບບເຂົາເຈົ້າເຄີຍຝຶກສະມາທິເອີຍ ພວກດຳນ້ຳເອີຍ ຂຶ້ນວ່າຊັ້ນເນາະ ເພາະວ່າຖາມໝໍ. ແຕ່ວ່າອີ່ພໍ່ຫັ້ນຂຶ້ນໂຕນີ້ດົນໆແລ້ວ, ຄັນໂຕນີ້ນີ້ຕະກີ້ຂະຫຍັບໜ້ອຍໜຶ່ງແລ້ວເນາະ, ຖ້າມັນຂຶ້ນນີ້ຖືວ່າປອດແຂງແຮງຫຼາຍເຕີບແລ້ວ. ກໍໝໍໃຫ້ບໍລິຫານທ່າອັນອອກກຳລັງກາຍນີ້ ແຂນໄປຕາມຈັງຫວະຂອງຫົວໃຈ ແລ້ວກໍຍົກຂາຍົກແຂນໄປຕາມຈັງຫວະຫົວໃຈນະ. ຈັງຫວະລົມຫາຍໃຈ. ລອງແຂນກ່ອນ ໃຫ້ເຂົ້າເລິກ. ຄ່ອຍລອງຫາຍໃຈອອກ. ຫຼັງຕົງໆ ຫຼັງໝໍບອກຕົງໆ ເອີ ຫາຍໃຈເຂົ້າຊ້າໆ ເລິກໆ ຄ່ອຍເອົາລົງ ຫາຍໃຈອອກຊ້າໆ ຊ້າໆ ຍາວໆ ຍາວໆ ເອີ ເຮັດມັນໄດ້ຫ້າບາດ ເຮັດມັນໄດ້ຫ້າບາດເດີ. ຫາຍໃຈເຂົ້າເລິກໆ ຫາຍໃຈອອກຊ້າໆ ຊ້າໆ ຍາວໆ ເອີ ແຕ່ວ່າເນັ້ນຫາຍໃຈອອກທາງດັງເລີຍພໍ່ເດີ. ຫາຍໃຈເຂົ້າຍາວໆ ສຸດ ແລ້ວກໍຫາຍໃຈອອກຊ້າໆ ຊ້າໆ ຍາວໆ ທາງດັງ. ອີກບາດໜຶ່ງ ອີກບາດໜຶ່ງ. ໂອເຄ ຢ້ຽມ. ຝຶກຂະຫຍັບຂາໄດ້ບໍ່? ໝໍເພິ່ນກໍບອກວ່າ ຈັງຫວະໃນການຂະຫຍັບຂາກັບຈັງຫວະໃນການຫາຍໃຈໃຫ້ມັນໄປພ້ອມກັນນະ. ອັນນີ້ກໍຄືກັນ ສົມມາເດີພີ່ນ້ອງ ຍົກຂາຂຶ້ນຊ້າໆ ມັນຫາຍໃຈເຂົ້າເດີ. ສຸດ ຫາຍໃຈເຂົ້າສຸດ ແລ້ວກໍຂາຢູ່ໃສກໍແລ້ວແຕ່ ແລ້ວກໍຄ່ອຍໆເອົາຂາລົງ ຫາຍໃຈອອກຊ້າໆ. ມັນຈະໄດ້ທັງບໍລິຫານປອດ ແລ້ວກໍໄດ້ທັງບໍລິຫານຮ່າງກາຍພ້ອມ. ເພາະອີ່ພໍ່ນອນຢູ່ຕຽງຫັ້ນໝົດມື້ໝົດມື້ ມີແຕ່ຍ່າງໄປຫ້ອງນ້ຳຊື່ໆ ກໍບໍລິຫານຈັ່ງຊີ້ໄວ້. ແຕ່ວ່າດຽວນີ້ເມື່ອຍບໍ່ເມື່ອຍກະ? ເມື່ອຍ ເມື່ອຍ ເມື່ອຍກໍເຮັດຈັ່ງຊີ້ຕິ. ໂອເຄ ເມື່ອຍຈັ່ງຊີ້ແລ້ວພັກໜ້ອຍໜຶ່ງກ່ອນ ພັກໜ້ອຍໜຶ່ງ ຫາຍເມື່ອຍແລ້ວກໍຈັ່ງບໍລິຫານຂາ ບໍລິຫານຂາ. ແຕ່ວ່າຕົວນີ້ຫັ້ນ ທຸກໆ 1 ຊົ່ວໂມງ ອັນນີ້ຄືເໝືອນກັນ ທຸກໆ 1 ຊົ່ວໂມງ ເວລາອີ່ພໍ່ພັກຜ່ອນ ອີ່ພໍ່ຫຼັບ ຕື່ນມາ ຊື່ນແລ້ວກໍລົງມາເຮັດຢູ່ນີ້ ໄກວແຂນ ແຂນໄກວຂາໄດ້. ໄດ້ກໍແລ້ວ ກິນນ້ຳບໍ່? ນ້ຳບໍ່ກິນ. ແຕ່ວ່າມັນມີອັນບ່ອນດີຢູ່ບ່ອນນີ້ພີ່ນ້ອງເນາະ ມື້ນີ້ເຮົາເຫັນແບບຄວາມຄືບໜ້າຂອງການຮັກສາໝໍເພິ່ນນະ ຄູຄິວກັບນ້ອງຊາຍຍັງດີໃຈແບບ ມາຢູ່ນີ້ຫັ້ນ 4-5 ມື້ແລ້ວ ແບບແຕ່ລະມື້ເຫັນອັນ ເຫັນທໍ່ທີ່ຕໍ່ຈາກປອດອອກໄປຫາ ເພິ່ນມີນ້ຳເນາະພີ່ນ້ອງເນາະ ເພິ່ນມີນ້ຳ ເພິ່ນເອີ້ນເປັນທໍ່ແບບປິດຫັ້ນນະ ແບບເວລາລົມມາປຶບແລ້ວແບບບໍ່ສາມາດສູບເອົາລົມເຂົ້າໄປໄດ້ຫັ້ນນະ ແບບເພິ່ນອັນສັງເກດເບິ່ງຟອງອາກາດຢູ່ໃນຮ່າງກາຍພໍ. ແຕ່ວ່າມື້ນີ້ຕື່ນເຊົ້າມານະ ກໍຄືບໍ່ມີຟອງຈັກໜ້ອຍລະ ດຽວຄູຄິວໃຫ້ເບິ່ງເດີ ບໍ່ມີຟອງຈັກໜ້ອຍເລີຍ. ອັນນີ້ເປັນຈັ່ງໃດນະ ຕົວນີ້ນະພີ່ນ້ອງ ຕົວນີ້ນະ ດຽວເອົາໃຫ້ເບິ່ງ. ອັນນີ້ກໍໄດ້ ອັນນີ້ກໍໄດ້ ອັນນັ້ນແລ້ວອີ່ພໍ່ ເພາະແຕ່ມື້ວານ ມື້ເຮົາມານະພີ່ນ້ອງ ຕົວນີ້ເນາະ ອັນນີ້ແມ່ນທໍ່ອອກຈາກປອດອີ່ພໍ່ ເວລາອີ່ພໍ່ຫາຍໃຈ ເວລາອີ່ພໍ່ໄອ ເວລາອີ່ພໍ່ເວົ້າ ທຸກອິລິຍາບົດຂອງປອດໃນການທຳງານນີ້ ມັນຈະມີລົມອອກມາ ແຕ່ວ່າຕອນນີ້ນັ້ນ ຮູ້ສຶກວ່າບໍ່ມີລົມແລ້ວ. ອີ່ພໍ່ລອງຫາຍໃຈເຂົ້າຫາຍໃຈອອກເລິກໆເບິ່ງພໍ່. ນີ້ບໍ່ມີຫຍັງແລ້ວເນາະ. ນີ້ໆໆ ມືດ ຄັນມັນມີລົມມັນຈະເປັນຈັ່ງນີ້ ໄດ້ແລ້ວ ໄດ້ເດ້. ນີ້ຕອນແລກໆ ຕອນມີລົມນັ້ນເນາະ ນ້ອງຊາຍຖ່າຍໄວ້ຢູ່ນີ້. ອັນນີ້ແມ່ນລົມອອກມາຈາກປອດ. ຕົວນີ້ແມ່ນຕັ້ງແຕ່ມື້ກ່ອນພຸ້ນເນາະ. ແລ້ວອັນນີ້ແມ່ນ ນະ ປັດຈຸບັນນີ້ເດີ ນະ ພໍ່ແມ່ພີ່ນ້ອງ ນະ ປັດຈຸບັນນີ້ ຖືວ່າຄືບໜ້າຫຼາຍເຕີບແລ້ວເນາະ. ບໍ່ມີຟອງຈັກເມັດແລ້ວພໍ່. ຫາຍໃຈແຮງບໍ່? ລອງຫາຍໃຈແຮງເບິ່ງເດີ. ລອງເບິ່ງ ໜຶ່ງ ສອງ ສາມ. ຫາຍໃຈແຮງກໍບໍ່ມີຫຍັງແລ້ວ. ໄອເບິ່ງ ໄອເບິ່ງ ໄອເບິ່ງພໍ່. ພໍ່ຮ້ອງເພງບໍ່? ຮ້ອງເພງມັນ ປ່ອຍລອຍ ແກ້ມນ້ອງ ໄປລອຍແກ້ມນ້ອງ ໄປລອຍ ຈັ່ງໃດກໍບໍ່ມີແລ້ວເນາະ. ຄືບໜ້າຫຼາຍ ແລ້ວກໍສຳລັບອົກຊີເຈນ ໝໍເພິ່ນປ່ຽນເປັນສາຍນ້ອຍແລ້ວ ຈາກມື້ກ່ອນຫັ້ນສາຍໃຫຍ່ໂຕນີ້ເນາະ ແລ້ວມື້ນີ້ໝໍເພິ່ນປ່ຽນເປັນສາຍນ້ອຍໆນະພີ່ນ້ອງ ຢູ່ດັງເນາະ ພໍ່ຊ່ວຍ ມາເຂົ້າດັງ ເປັນຄໍແຫ້ງ ສ້າງຮັບສົບ. ສາຍໃຫຍ່ໂພດເນາະ ລົມເຂົ້າຫຼາຍ ອົກຊີເຈນເຂົ້າຫຼາຍໂພດ. ແຕ່ວ່າຕັ້ງແຕ່ປ່ຽນສາຍນ້ອຍມື້ວານນີ້ ນອນມື້ຄືນກໍສະບາຍດີ ອີ່ພໍ່ກໍຫາຍໃຈອີ່ມໆຢູ່ເນາະ ຫາຍໃຈອີ່ມຢູ່ເນາະພີ່ນ້ອງ. ຈະບໍ່ໄດ້ຊ່ອຍໄດ໋ ອີ່ພໍ່ເຮັດເອງແລ້ວນີ້ນະ. ຈັງຫວະຫາຍໃຈ ຍົກຂຶ້ນ ຫາຍໃຈເຂົ້າ ຫາຍໃຈເຂົ້າເລິກທີ່ສຸດ ຫາຍໃຈເຂົ້າແບບຄ່ອຍໆ ຫາຍໃຈເຂົ້າແລ້ວຫາຍໃຈເລິກໆ ພະຍາຍາມຫາຍໃຈທາງດັງ ໝໍບອກ ຈະໄດ້ອົກຊີເຈນບໍລິສຸດເຂົ້າໄປ. ເອົາເວີຍ ໂອເຄ ຄ່ອຍໆຝຶກໄປ ເມື່ອຍກໍພັກ ບໍ່ຕ້ອງຫັກໂຫມຫຼາຍ. ເນາະພີ່ນ້ອງ ອີ່ພໍ່ເພິ່ນກະ ຝຶກໄປ ແລ້ວກໍຜ່ອນຄາຍໄປ ໂດຍການຟັງເພງ ຟັງລຳໄປ ພີ່ນ້ອງ. ແລ້ວຫ້ອງມັນກໍສະດວກສະບາຍສຸດເນາະ ພີ່ນ້ອງເນາະ. ຫ້ອງນ້ຳ ນ້ຳອຸ່ນ ນ້ຳຮ້ອນ ຕູ້ເຢັນ ໝໍ້ນ້ຳອຸ່ນ ຫຼາຍສິ່ງຫຼາຍຢ່າງ ສະດວກສະບາຍເນາະ. ກໍຄົນທີ່ມາເຝົ້າ ຄົນທີ່ມາດູແລ ກໍໝາຍເຖິງຍາດ ກໍສາມາດເຂົ້າມານອນໄດ້ ບໍ່ມີອຸປະກອນ ບໍ່ມີອັນຜ້າຫົ່ມຫຍັງມາ ກໍສາມາດມານອນໂຊຟາເພິ່ນໄດ້ນີ້ ເອົາລົງນອນໄດ້ສອງຄົນນີ້. ເຈັບຫຼັງນິດໜຶ່ງ ນິດໜຶ່ງກໍຢ່າມັນ. ແຕ່ສິ່ງສຳຄັນບໍ່ແມ່ນຢູ່ທີ່ຄວາມສະດວກສະບາຍ ແຕ່ຄືການດູແລຢ່າງພິຖີພິຖັນຂອງໝໍ. ສຸດຍອດເນາະ. ສຸດຍອດ. ຖືໄດ້ວ່າມື້ນີ້ເປັນມື້ໜຶ່ງທີ່ພິເສດສຸດໆເນາະ ສຳລັບລູກ ສຳລັບຍາດພີ່ນ້ອງ ສຳລັບຄອບຄົວຂອງອີ່ພໍ່ນະ ເພາະວ່າຕື່ນເຊົ້າມາກະເບິ່ງອາການເພິ່ນດີຂຶ້ນ ສົດໃສລ່າເລີງຂຶ້ນ. ທີ່ສຳຄັນກໍຄືຄູຄິວໃຫ້ເບິ່ງຫັ້ນແຫຼະ ອັນນ້ຳເພິ່ນມາວັດແທກອັນລົມພາຍໃນປອດຫັ້ນ ຄືບໍ່ມີລົມອອກມາແລ້ວຫັ້ນນະ. ດີໃຈສຸດໆເລີຍເນາະພີ່ນ້ອງເນາະ. ແລ້ວກໍມີຫຼາຍຄົນຫຼາຍທ່ານຖາມມາວ່າ ຄູຄິວມາຝັ່ງໄທນີ້ ເປັນຫຍັງຄືມາເນາະ. ກະມັນມີຫຼາຍເຫດຫຼາຍຜົນເນາະພີ່ນ້ອງ. ດຽວຄູຄິວຊິພະຍາຍາມຊິຄ່ອຍອະທິບາຍຢູ່ໃນຄລິບຕໍ່ໆໄປເນາະ ວ່າເອົາໄວ້ທຸກຢ່າງມັນໂອເຄຂຶ້ນກ່ອນ ຄູຄິວຄ່ອຍມາລົມພໍ່ແມ່ພີ່ນ້ອງ ລົມສູ່ພໍ່ແມ່ພີ່ນ້ອງຟັງ. ເປັນຫຍັງຄືບໍ່ຮັກສາຢູ່ໂຮງໝໍໃກ້ເຮືອນ ເປັນຫຍັງຄືວ່າມາໄກແທ້. ແລ້ວມີຫຼາຍຄົນຖາມວ່າ ມາປະເທດໄທກໍມາໂຮງໝໍເອກະຊົນອີກຫັ້ນນະ ພໍ່ແມ່ພີ່ນ້ອງ. ມັນມີຫຼາຍເຫດຜົນເນາະ. ຄວາມຈິງພວກເຮົາກໍຢາກປະຢັດຄ່າໃຊ້ຈ່າຍທີ່ສຸດ ແລ້ວກໍຢາກໃຫ້ໄດ້ການຮັກສາທີ່ດີ ທີ່ມີຄຸນນະພາບທີ່ສຸດຫັ້ນນະ. ແຕ່ມັນກໍເປັນໄປບໍ່ໄດ້ ຖ້າຢາກໄດ້ການຮັກສາທີ່ມີຄຸນນະພາບ ມັນກໍຕ້ອງມີຄ່າໃຊ້ຈ່າຍສູງຫັ້ນນະ ພໍ່ແມ່ພີ່ນ້ອງເນາະ. ມັນມີຫຼາຍເຫດຫຼາຍຜົນ ດຽວຄູຄິວຄ່ອຍມາອະທິບາຍສູ່ຟັງນະພີ່ນ້ອງ. ສຳລັບຄ່າໃຊ້ຈ່າຍນະ ຍອດຕອນເຊົ້າມື້ນີ້ກໍຕົກໃຈເຕີບເນາະ ແຕ່ວ່າຄູຄິວຊິບໍ່ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເທື່ອເນາະ. ເອົາໄວ້ມື້ທີ່ອີ່ພໍ່ອອກຈາກໂຮງພະຍາບານດີໆພຸ້ນແຫຼະ ຄ່ອຍ ພໍ່ແມ່ພີ່ນ້ອງທ່ານໃດຢາກຮູ້ ດຽວຄູຄິວຄ່ອຍເລົ່າສູ່ຟັງເນາະ. ຄ່າໃຊ້ຈ່າຍມັນກໍເປັນເລື່ອງປົກກະຕິຫັ້ນແຫຼະ ເພິ່ນບໍລິການດີ ໂຮງໝໍເພິ່ນ ນາຍໝໍເພິ່ນ ພະຍາບານເພິ່ນເອົາໃຈໃສ່ ເພິ່ນເຂົ້າມາເບິ່ງທຸກໆ ແບບເກືອບວ່າຊົ່ວໂມງເລີຍນະ ເພິ່ນກໍຜັດກັນເຂົ້າມາເບິ່ງ. ສຳລັບນາຍໝໍເດ້ ກໍພະຍາບານເພິ່ນກໍຈະມີຫຼາຍພະແນກເນາະ ພະແນກຮົມຢາບໍ ພະແນກສີດຢາບໍ ນູ່ນນີ້ນັ້ນ ເພິ່ນກໍຈະຜັດປ່ຽນກັນເຂົ້າມາເນາະ. ແມ້ກະທັ່ງມາປ່ຽນເສື້ອປ່ຽນຜ້າ ເພິ່ນກໍທຸກໆມື້ ອະນາໝອກອະນາໄມເພິ່ນກໍມານະ ແບບເອົາໃຈໃສ່ສຸດໆຫັ້ນນະ. ແຕ່ວ່າຍອດຕົກໃຈເຕີບພີ່ນ້ອງເນາະ. ແຕ່ກໍເຮັດຈັ່ງໃດກໍ ມັນກໍຕ້ອງໄດ້ເປັນໄປຕາມນີ້ຫັ້ນແຫຼະ. ຈັ່ງໃດພວກເຮົາກໍຕ້ອງພະຍາຍາມໃຫ້ດີທີ່ສຸດເນາະ ຄືກັບນ້ອງຊາຍລົມກັບຄູຄິວຟັງຫັ້ນແຫຼະ. ແຕ່ລະມື້ຫັ້ນ ພວກເຮົາຈະໄປເຊັກຍອດແຕ່ລະມື້ ແຕ່ລະມື້ເນາະ. ມື້ນີ້ຕື່ນເຊົ້າມາກໍຈະເພີ່ມຂຶ້ນຫຼາຍໜ້ອຍໜຶ່ງ ເພາະວ່າມື້ວານນີ້ໝໍເພິ່ນໄດ້ທຳ CT ສະແກນເນາະ. ຕອນນີ້ກໍ ໂອ້ ພີ່ນ້ອງ ຊິວ່າໜັກບໍ່ກໍໜັກເຕີບ ແຕ່ວ່າກໍຕ້ອງໄດ້ເອົາອີ່ພໍ່ຢູ່ນີ້ກ່ອນຈັກ 2 ຫຼື 3 ມື້ ໝໍເພິ່ນວ່າຈັ່ງຊັ້ນ. ກໍພະຍາຍາມເນາະ ຜູ້ເປັນລູກຈັ່ງໃດກໍເທົ່າທີ່ເຮັດໄດ້ນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ຕອນນີ້ຖາມວ່າປະມານໃດແລ້ວພີ່ນ້ອງ ມັນຮອດຫົກຫຼັກແລ້ວແຫຼະ ຕົວເລກຫັ້ນນະພີ່ນ້ອງເນາະ. ກໍເອົາເປັນວ່າຮອດມື້ນັ້ນມາ ອອກໂຮງພະຍາບານມາ ຄູຄິວຄ່ອຍມາອັບເດດສູ່ພໍ່ແມ່ພີ່ນ້ອງຟັງ ແລ້ວກໍຊິເວົ້າລາຍລະອຽດຕ່າງໆໃນການຮັກສົມຮັກສາ ເປັນຫຍັງຄືມາຮັກສາຢູ່ພີ້. ມັນມີນາທີສຸກເສີນເລີຍອີ່ພໍ່ຫັ້ນນະ ຄັນຊິເວົ້າໄປມັນມີວິນາທີຊີວິດເລີຍແຫຼະ. ຄັນຖ້າບໍ່ຂ້າມມາ ຫຼືວ່າເຮົາຕັດສິນໃຈຊ້າໄປໜ້ອຍໜຶ່ງ ກໍພວກເຮົາອາດຈະເສຍໃຈໄປຕະຫຼອດຊີວິດຫັ້ນນະ. ກໍດີແລ້ວທີ່ນ້ອງຊາຍຕັດສິນໃຈແບບໄວວາ ແລ້ວກໍພາມາ. ຕອນນີ້ທຸກສິ່ງທຸກຢ່າງດີຂຶ້ນ ເທື່ອລະເລັກເທື່ອລະນ້ອຍ ເທື່ອລະກ້າວແລ້ວ. ກໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ FC ພໍ່ແມ່ພີ່ນ້ອງໝົດທຸກຄົນທີ່ຄອຍໃຫ້ກຳລັງໃຈ ຄອຍໂທມາຖາມໄຖ່ສາລະທຸກສຸກດິບທຸກໆມື້ຫັ້ນນະ. ກໍຂໍໃຫ້ອີ່ພໍ່ຫາຍດີເປັນປົກກະຕິໄວໆເນາະ. ຂໍໃຫ້ໝົດສູ່ຜູ້ສູ່ຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນ. ແລ້ວພົບກັນພີ່ນ້ອງ. ສະບາຍດີ.